ມີຄົນຍ້ອງແມ່ມຸ້ຍນະທຸກຄົນ ວ່າແມ່ມຸ້ຍຫັ້ນນະ ເປັນຄົນດຸໝັ່ນຂະຫຍັນ ແລ້ວກະເຮັດອີ່ຫຍັງດ້ວຍຕົວເອງທຸກຄົນ. ແມ່ນແທ້ໃດ໋ທຸກຄົນ, ແມ່ມຸ້ຍນະເປັນຄົນທີ່ແບບວ່າຢູ່ຊື່ໆບໍ່ເປັນ ແລ້ວກະເວລາມາລາວກໍຕັດຫຍ້າເອງ ເຮັດທຳຄວາມສະອາດເຮືອນເອງ. ເວລາເຮົາໄດ້ເຮັດເອງນະ ມັນລຽບຮ້ອຍນະທຸກຄົນ. ອັນໃດເຮົາບໍ່ມັກ ເຮົາກໍເຮັດຕໍ່ ຫຼືວ່າເຮັດໃຫ້ມັນແບບສະອາດສະອ້ານໄປເລີຍຈັ່ງຊີ້ນະທຸກຄົນ. ຜູ້ໃດເຄີຍເປັນຄືຂ້ອຍ ຫຼືວ່ານິໄສຄືຂ້ອຍແດ່ທຸກຄົນ? ເວລາເຮົາຢາກເຮັດອີ່ຫຍັງແລ້ວກະເຮັດ ແລ້ວກະເຮັດໃຫ້ມັນດີຫັ້ນນະທຸກຄົນ. ບໍ່ແມ່ນວ່າຈະເຮັດພໍແລ້ວແບບແລ້ວຕີນແລ້ວມື ບໍ່ໄດ້ ອັນນັ້ນນະ ຂ້ອຍບໍ່ໄດ້. ຂ້ອຍຕ້ອງເຮັດໃຫ້ມັນລຽບຮ້ອຍ ແລ້ວກະສະອາດແບບກ້ຽງຕັບຫັ້ນທຸກຄົນ. ເຂົ້າໃຈຄຳບອກວ່າກ້ຽງຕັບເລີຍຫັ້ນນະທຸກຄົນ. ຂ້ອຍນີ້ນະທຸກຄົນ ເກີດມາເປັນຜູ້ຍິງເນາະ ຮ່າງກາຍ ແຕ່ວ່າໃຈຂ້ອຍເປັນຜູ້ຊາຍເນາະ. ອັນໃດທີ່ວ່າຜູ້ຊາຍເຮັດໄດ້ເນາະ ບາງຢ່າງຂ້ອຍກະເຮັດຕາມຜູ້ຊາຍໄດ້ເນາະ. ຂໍແຄ່ເຫັນເຂົາເຈົ້າເຮັດເນາະ ເທື່ອໜ້າຂ້ອຍກະເຮັດຕາມເນາະທຸກຄົນ. ແຕ່ກ່ອນຂ້ອຍແຮ່ງໄປປະສົມປູນກັບພໍ່ຕູ້ຂ້ອຍເນາະ. ແຕ່ກ່ອນພໍ່ຕູ້ຂ້ອຍລາວເຮັດແບບກໍ່ສ້າງ ແບບເຮັດເຮືອນເຮັດຫຍັງຫັ້ນນະ ກ່ຽວກັບກໍ່ສ້າງຫັ້ນນະທຸກຄົນ. ຂ້ອຍກະໄປເຮັດຕາມລາວເດ້ ແຕ່ວ່າມັນເປັນວຽກໜັກເນາະ ສຳລັບຜູ້ຍິງແລ້ວອາດຈະບໍ່ເໝາະສົມເນາະ. ຜົວແມ່ມຸ້ຍລາວກະບອກແມ່ມຸ້ຍຢູ່ວ່າໃຫ້ຈ້າງຄົນມາຕັດຫຍ້າ ຈ້າງຄົນມາເຮັດຄວາມສະອາດເຮືອນເນາະ. ແຕ່ວ່າແມ່ມຸ້ຍຢາກເຮັດເອງຫຼາຍກວ່າທຸກຄົນ ແບບມັນບໍ່ໄດ້ຍາກ ຫຼືວ່າເໜືອບາບກວ່າແຮງຂ້ອຍຫັ້ນນະທຸກຄົນ. ບໍ່ແມ່ນວ່າງານຕັດຫຍ້າເປັນງານຜູ້ຊາຍ ແລ້ວກະຜູ້ຍິງຈະຕັດບໍ່ໄດ້ເນາະທຸກຄົນ. ສຳລັບຂ້ອຍບໍ່ໄດ້ຄິດແນວນັ້ນເນາະທຸກຄົນ. ອັນໃດທີ່ຂ້ອຍເຮັດໄດ້ຂ້ອຍກະເຮັດເນາະ ແລ້ວຂ້ອຍກະວ່າງແດ່ເນາະ. ມາລາວກະຢາກເຮັດອີ່ຫຍັງດ້ວຍໂຕເອງທຸກຄົນ. ບໍ່ວ່າການຕັດຫຍ້າ ຫຼືວ່າການທຳຄວາມສະອາດເຮືອນ ແບບຕ່າງອອກກຳລັງກາຍໄປເລີຍຫັ້ນນະທຸກຄົນ. ຜູ້ໃດທີ່ວ່າເຄີຍຕັດຫຍ້າເປັນຜູ້ຍິງເນາະ ມັນບໍ່ໄດ້ຍາກປານນັ້ນໃດ໋ທຸກຄົນ. ແຮ່ງມີເຄື່ອງຈັກເນາະ ສຳລັບຜູ້ຍິງເນາະ. ອັນນີ້ຂ້ອຍໃຊ້ເປັນເຄື່ອງຈັກເບົາເນາະ ອັນຕັດຫຍ້ານີ້ນະ ບໍ່ໄດ້ໜັກເດ້. ໄປຊື້ມາປະມານ 2000 ບາດເນາະ ໃຊ້ດີໆ ອັນ 2 ແຮງມ້າວ່າຊັ້ນທຸກຄົນ. ໃຊ້ຄັກໄດ໋ທຸກຄົນ. ຂ້ອຍໃຊ້ເປັນສາຍເອັນຕັດເດ້ ຂ້ອຍບໍ່ໄດ້ໃຊ້ເປັນຕະໄບມີດເນາະ. ເພາະວ່າເຮືອນຂ້ອຍມັນແບບມີກ້ອນຫີນຫຼາຍຫັ້ນນະ ເວລາໃຊ້ຕະໄບມີດຕັດແລ້ວມັນເດັ່ນມາໃສ່ຂ້ອຍ ຂ້ອຍຕົກໃຈ. ພໍໃສ່ສາຍເອັນຕັດລະຄັກເວີຍທຸກຄົນ. ກ້ອນຫີນຫຼືວ່າທໍ່ອີ່ຫຍັງນີ້ ປາດ ສຸດຍອດນະ ໃຊ້ສາຍເອັນຕັດນະທຸກຄົນ. ຖ້າຜູ້ໃດເນາະມັກຄລິບທີ່ວ່າແມ່ມຸ້ຍເຮັດ ກະຢ່າລືມກົດຕິດຕາມ ກົດໄລ ຖ້າມັກອີ່ຫຼີກະຢ່າລືມມາຄອມເມັນທັກທາຍກັນໄດ້ເດີ. ໄປລະ ບາຍບາຍ ແລ້ວເຈີກັນຄລິບຕໍ່ໄປ ຖ້າມີເວລາຕັດເດີ.